ວັນສັງຂານຂຶ້ນ, ຕື່ນຂຶ້ນມາອາບນ້ຳແຕ່ເດິກ 3 ຫາ 6 ໂມງເຊົ້າ, ພາສະມາຊິກຄອບຄົວໄຫວ້ພະ, ເອົາພະຂຶ້ນຮ້ານພະເຮືອນແຕ່ເຊົ້າ, ຄາລະວະພໍ່ແມ່ຜູ້ອາວຸໂສໃນເຮືອນ ແລະ ໃຫ້ພອນລູກຜູກແຂນໃຫ້ກັນແຕ່ເຊົ້າ. ນອກຈາກນີ້ແລ້ວ, ວັນສັງຂານຂຶ້ນ ຍັງຕ້ອງບາສີເຮືອນ, ຄືໃຫ້ບາສີເສົາແຮກ, ເສົາຂວັນ, ຄອບບອກແມ່ທໍລະນີທີ່ເສົາຂວັນ, ມີດອກໄມ້ໜຶ່ງຄູ່, ທຽນທູບຢ່າງລະຄູ່, ຈູດຄອບບອກ, ບາສີອຸ່ນ, ຕູ້ເຢັນ, ບາສີກ້ອນເສົາຂີ້ໄຟ, ຕຽງນອນ, ຫົວຄັນໄດ ແລະ ປະຕູເຮືອນ, ໂດຍສິ່ງທີ່ຈະນຳມາບາສີປະກອບມີ ດອກ, ໃບຄູນ, ໃບຍົມ, ມາມັດດ້ວຍຝ້າຍຂາວຍາວໃຫຍ່ ໃຫ້ເໝາະສົມກັບສິ່ງທີ່ຈະຜູກ, ແລ້ວກໍເວົ້າຕາມຄວາມຕ້ອງການ. ສ່ວນໃຫຍ່ເວົ້າແຕ່ເລື່ອງຢູ່ດີມີສຸກ ໃນພອນສີ່ອາຍຸ ວັນນະ ສຸຂະ ພະລະ ຫຼື ຂະຫຍາຍຄວາມໄປຕາມໃຈມັກ. ວັນສັງຂານຂຶ້ນ ແມ່ນວັນພຸດແຮມ 4 ຄ່ຳເດືອນ 5 ພ.ສ. 2567 ກົງກັບວັນທີ 16 ເມສາ 2025 ປ່ຽນວັນຖະເຫຼີງສົກປີໃໝ່ລາວຈຸລະສັກກະລາດ ເປັນຈຸລະສັກກະລາດ 1387.